ບາຍດີທຸກຄົນເນາະ, ມື້ນີ້ພົບກັບຂ້າພະເຈົ້າເນາະ ອາຈານບຸນໂຮມ ຊິມາສອນກ່ຽວກັບການນຳໃຊ້ to ແລະ for ວ່າມັນແຕກຕ່າງກັນແນວໃດ. ຄິດວ່າຫຼາຍຄົນອາດຈະຍັງສັບສົນ, ແຕ່ບາງຄົນທີ່ເຂົ້າໃຈແລ້ວກໍຖືວ່າບໍ່ມີບັນຫາຫຍັງເນາະ. ເພື່ອຢາກໃຫ້ນຳໃຊ້ຄຳວ່າ to ແລະ for ນີ້ໃຫ້ມັນຖືກຕ້ອງເນາະ, ວ່າມັນຜິດພາດ ເຮົາຈະໃຊ້ແນວໃດເນາະ. ມາເບິ່ງນຳກັນເນາະ. To ກໍຄື ທີໜຶ່ງ to ກໍຄືມີຄວາມໝາຍພາສາອັງກິດກໍຄື transfer or exchange ກໍຄືໃຫ້ຮູ້ວ່າມັນມີການປ່ຽນແປງເນາະ ໂດຍຈາກສະຖານທີ່ໃດໜຶ່ງໄປຫາອີກສະຖານທີ່ໜຶ່ງ ຫຼືວ່າຈາກອີກຄົນໜຶ່ງໄປຫາອີກຄົນເນາະ, ກໍຖືວ່າມີການປ່ຽນແປງຈາກຈຸດທີ່ຕັ້ງຂອງມັນ ເວົ້າງ່າຍໆເນາະ. ຕໍ່ມາກໍຄືການນຳໃຊ້ for ເນາະ, ເປັນແນວໃດ ໃຊ້ for ກໍຄືຈະມີຄວາມໝາຍເປັນພາສາອັງກິດ ຄືຄຳໃຊ້ for ນີ້ມັນຈະມີຄວາມໝາຍເປັນ benefit ຫຼືວ່າ good ກໍຄືວ່າລ້ວນແຕ່ວ່າມີຜົນດີເນາະ, ທັງສອງຢ່າງນີ້ມີຜົນປະໂຫຍດ ແລະ ມີຜົນດີຕໍ່ຜູ້ທີ່ເຮົາເຮັດໃຫ້ຫັ້ນເນາະ. ເຊິ່ງເປັນແນວໃດ ມາເບິ່ງຕົວຢ່າງນຳກັນເນາະ, ເບິ່ງຕົວຢ່າງນຳກັນ ການນຳໃຊ້ to ແລະ for ນີ້ເນາະ. ເບິ່ງຂໍ້ທີໜຶ່ງ I made the lesson. ທີນີ້ເຮົາຈະໃສ່ຫຍັງເນາະ? I made the lesson ແລ້ວກໍມີຄຳວ່າ him ກໍຄືວ່າ ຖ້າເຮົາໃຊ້ຄຳວ່າ to I made the lesson to him ແມ່ນບໍ່? ໄດ້ບໍ່ເນາະ? ທີນີ້ເຮົາສັງເກດເບິ່ງປະໂຫຍກນີ້ກໍຄືວ່າ ຖ້າເຮົາໃຊ້ for ແລ້ວ ມັນຈະເກີດໃຫ້ມີຜົນດີຕໍ່ກັບລາວເນາະ, ກໍຄື I made the lesson for him. ຂ້ອຍເຮັດບົດຮຽນໃຫ້ກັບລາວ, ແປວ່າຂໍ້ນີ້ຕ້ອງໄດ້ໃສ່ for ເນາະ. ຕໍ່ໄປ ຂໍ້ຕໍ່ໄປ You give the food. ມີການເຄື່ອນຍ້າຍແລ້ວນີ້, ມັນມີການເຄື່ອນຍ້າຍແລ້ວ. You give ຖ້າເຮົາໃຫ້ແລ້ວ ມັນຕ້ອງມີການຍ້າຍຈາກສະຖານທີ່ໃດໜຶ່ງໄປຫາອີກສະຖານທີ່ໜຶ່ງ ຫຼືຈາກອີກຄົນໜຶ່ງໄປຫາອີກຄົນໜຶ່ງ ກໍຄື You give the food to your friend. ໂອເຄ ອັນນີ້ເນາະ ລະຫວ່າງ to ແລະ for. ຕໍ່ໄປຂໍ້ທີສາມ I go. ຄຳວ່າ go ນີ້ແນ່ນອນຢູ່ແລ້ວເນາະ ວ່າຕ້ອງມີການເຄື່ອນຍ້າຍຈາກສະຖານທີ່ໜຶ່ງໄປຫາອີກສະຖານທີ່ໜຶ່ງ ເຊັ່ນວ່າ I go ທີນີ້ຕ້ອງແມ່ນ to I go to school. ໂອເຄ ມາເບິ່ງຂໍ້ຕໍ່ໄປນີ້ເນາະ They will do that. ຖ້າເຮັດ ພວກເຂົາຈະເຮັດ ເຮັດຫຍັງ? ຖ້າເຮັດແລ້ວມີຜົນດີບໍ່? ກໍຄືຖ້າເຮັດແລ້ວຕ້ອງມີຜົນດີເນາະ. They will do that for you. ໂອເຄ They will do that for you. ໂອເຄ ຕົວສຸດທ້າຍແລ້ວ ຕົວສຸດທ້າຍ I drive to the office. ໂອເຄ I drive to the office ຄືຂ້ອຍຂັບລົດໄປເຮັດວຽກເນາະ ຫຼືວ່າຂ້ອຍຂັບລົດໄປຫ້ອງການ ກໍແລ້ວແຕ່ ຖ້າຜູ້ໃດຊິໄປຕາມໂຕເນາະ. ໂອເຄ ສະຫຼຸບສັ້ນໆກໍຄື ໃຫ້ເຂົ້າໃຈວ່າການນຳໃຊ້ to ແມ່ນການນຳໃຊ້ກັບເຫດການທີ່ ສະຖານະການທີ່ມີການເຄື່ອນຍ້າຍເນາະ ຈາກສະຖານທີ່ໃດໜຶ່ງໄປຫາອີກສະຖານທີ່ໜຶ່ງ ແລະ ການນຳໃຊ້ for ກໍຄືບໍລິເວນທີ່ເຮົາເວົ້າຫັ້ນແລ້ວຈະເກີດປະໂຫຍດ ແລະ ມີຜົນດີໃຫ້ກັບຜູ້ອື່ນ ຈຶ່ງຈະສາມາດໃຊ້ for ໄດ້. ຖ້າບໍ່ມີຜົນປະໂຫຍດແລ້ວ ຈະໃຊ້ to ເຂົ້າໄປເນາະ. ໂອເຄ ຫວັງວ່າທຸກທ່ານຄົງຈະເຂົ້າໃຈເນາະ ສຳລັບການໃຊ້ to ແລະ ການໃຊ້ for ນີ້ເນາະ. ລາຍລະອຽດເນາະ ສຳລັບຜູ້ໃດທີ່ສົນໃຈ ສາມາດເຂົ້າມາຮຽນໄດ້ທີ່ສູນຂອງພວກເຮົາໄດ້ເນາະ. ຝາກຕິດຕາມ ກົດໄລ ກົດແຊໃຫ້ພວກເຮົາໄດ້ເນາະ. ຂໍຂອບໃຈ.